ເອົາ ເປັນຫຍັງສົບຄືແຕກແທ້ນະ ເປັນຫຍັງນະ? ຮະ? ອໍ ຕະຜາກກໍແຕກອີກແລ້ວ. ເດີ ດູເປີດເດີ. ອຶບ ມາ. ໂອ້ ບໍ່ຢ້ານເນາະ ມາກໍຍັງມາຄືເກົ່າເນາະ. ໂອ້ ສະຫຼຸບແລ້ວນີ້ກະໂຕລາວຍືດບໍ່ ຫຼືວ່າລາວຈ່ອຍ? ຍືດໄດ໋ເນາະ. ໂຕຍືດໄດ໋ນີ້ພີ່ນ້ອງ ຄືຮູ້ສຶກວ່າໜ້າຄືຊິຜອມໆໜ້ອຍໜຶ່ງເນາະ. ເອົາເນາະ ຫ່າງຫາຍກັນໄປສາມສີ່ຫ້າມື້ພີ່ນ້ອງເນາະ ກັບຂຶ້ນມາລອບນີ້ ແວະມາຢ້ຽມຢາມພະລັກອີກກ່ອນເນາະພີ່ນ້ອງເນາະ. ຍຸງກໍຫຼາຍຊ່ຳໃດພີ່ນ້ອງເອີຍ ໝ່ອງອັນທາງເຂົາເຈົ້າຢູ່ນີ້ ປ້າ ບໍ່ແມ່ນຍຸງຫາມໄປແລ້ວບໍ່ຈັກພີ່ນ້ອງເອີຍເນາະ. ຄົນຍັງດື້ຊ່ຳພະລັກນີ້ ແປັບດຽວນີ້ໝູນติ้ວໆຢູ່ ປານອັນດົມຫົວກຸດໄດ໋ພີ່ນ້ອງເອີຍເນາະ. ເອົາ ກໍຢາກຄ່ຳຢາກມືດແດ່ເດີພີ່ນ້ອງເນາະ ເພາະວ່າເຮົາເດີນທາງມາຮອດກະ 4 ໂມງ ເພາະວ່າຟ້າຝົນຕົກແລ້ວຄ່ອຍມາຄ່ອຍໄປເນາະພີ່ນ້ອງເນາະ. ດຽວມານີ້ແຫຼະພີ່ນ້ອງເນາະ ແຈ້ງພີ່ແຈ້ງນ້ອງນຳກັນ ແລ້ວກະຖາມເບິ່ງນຳກັນອີກເນາະ ສຳລັບທາງປະຕູໂຕນີ້ເນາະພີ່ນ້ອງເນາະ. ຂຶ້ນມາລອບນີ້ແຫຼະພີ່ນ້ອງ ເຮົາຈະໄດ້ດຳເນີນການບາດນີ້ເນາະ. ດຽວບໍ່ຊຽງຊິໄດ້ພູດຄຸຍກັບທາງຊ່າງ ຄົນເພິ່ນມາເຮັດເນາະ ເພາະວ່າເພິ່ນມີເລື່ອຍມີຫຍັງນະພີ່ນ້ອງເອີຍເນາະ. ເພາະວ່າເຮົາບໍ່ມີອຸປະກອນເນາະພີ່ນ້ອງເນາະ. ເອົາ ມາກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເອີຍ ຈັກແມ່ນຕຸ່ມບໍ່ສັງອັນນີ້ເນາະ. ມັນແຂງໆໄດ໋ພີ່ນ້ອງເອີຍເນາະ ອັນນີ້ກະ ແຕ່ວ່າຮູ້ສຶກວ່າຕື່ນຂຶ້ນມາຕັ້ງມື້ທີ່ເປັນນັ້ນ ມັນປວດນິດໜຶ່ງພີ່ນ້ອງ ກໍເປັນຕໍເລີຍບາດນີ້ ມັນເປັນແຂງກະລ້ານນັ້ນນະພີ່ນ້ອງເນາະ. ທີແລກວ່າຄິດວ່າສິວ ແຕ່ວ່າບໍ່ແມ່ນພີ່ນ້ອງ ຄັນສິວນີ້ມັນຊິຫາຍແລ້ວ ຈັ່ງແມ່ນຕຸ່ມຫຍັງພີ່ນ້ອງເນາະ. ໂອ້ຍ ເສຍໂສມເລີຍເນາະພີ່ນ້ອງເນາະ. ເອີຍ ພະລັກ ນອນແລ້ວວະ? ກິນນົມ. ໂອ້ ໄດ້ນົມກິນແລ້ວນອນຄັກກິນແລ້ວເນາະ. ບໍ່ມາສ່ອງເລີຍບໍ່ນີ້ເຮີ? ເອົາ ກໍໄດ້ຍິນຄືວ່າມີກ່ອງປິດສະໜາຢູ່ເດ້ນີ້ພີ່ນ້ອງເນາະ ທາງທີມງານມາມອບໃຫ້. ນີ້ໄດ໋ ອັນນີ້ເນາະ ເປັນຈັ່ງໃດ ນຳເຂົ້າ ປູກເຂົ້າແລ້ວແລ້ວບໍ່? ເບິ່ງນຳກັນເນາະ. ເປັນຈັ່ງໃດອັນນີ້ເນາະ. ພີ່ຍ່າງມາພີ້ກໍໄດ້ນ້ອງເອີຍ ມາພີ້ ມາພີ້ ຈະໄປຢືນຢູ່ພຸ້ນລະຍຸງມັນຊິກັດ. ພີ່ມາໝ່ອງຊິແຈ້ງພີ້ກໍໄດ້. ປ້າ ພີ່ນ້ອງເນາະ ຜ່ານໄປເທົ່າໃດເກາະ ເດືອນເທົ່າໃດແລ້ວເກາະ. ມື້ນີ້ວັນທີຫຍັງມື້ນີ້? ວັນທີ 5 ອີກສອງມື້ຄົບ 2 ເດືອນເລີຍເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ສະບາຍດີເນາະ ຍາມຄ່ຳຍາມແລງ. ຜົມລາວມັນຍັງຄືມາລົກແທ້ນະບໍ່? ໂດຍ. ເຫັນນະບໍ່ນີ້? ເຫັນ. ເຫັນຄົນລະບໍ່? ໂດຍ. ປ້າ ໜ້າມັນຍັງມາເປດຢູ່ແທ້ນີ້ບໍ່? ຮຶບ ກຶບ ໃສ ແຕ່ວ່າໄດ້ຍິນຢູ່ເດ້ນີ້ ສຽງເຮົາເວົ້ານີ້ເນາະ. ໂດຍ. ໂອ້ຍ ໃຫຍ່ມາ ຂີ້ລ້າຍມາ ເບິດຄືໃຜເດ້ນີ້ເນາະ. ເປັນແນວໃດເນາະ? ປ້ອນເຂົ້າຄືເກົ່າແມ່ນບໍ່ເນາະ? ໂດຍ ປ້ອນເຂົ້າ. ທາງອາເຈືອງນັ້ນພຸ້ນບໍ່ ໄປພຸ້ນບໍ່? ໂດຍ ໄປທີ່ໄປ. ອັນວ່າອັນຊ່ວງນີ້ ອັນເຂົາເຈົ້າກໍມາອາບນ້ຳຢູ່ນີ້ຕະຫຼອດບໍ່? ໂດຍ. ເພາະວ່ານີ້ແຫຼະພີ່ນ້ອງເອີຍ ຢູ່ພຸ້ນມັນບໍ່ມີນ້ຳອາບເນາະ. ບໍ່ມີ. ເພາະວ່າອັນບໍ່ມີນ້ຳປະປາພີ່ນ້ອງ. ອັນອາເຈືອງຢູ່ພຸ້ນບໍ່ເນາະ? ເອີ. ລາວເຮັດຫຍັງນະ? ເຕະກະຕໍ້. ເຕະຕະກໍ້. ອອກກຳລັງກາຍເນາະ. ໂດຍ. ນີ້ແຫຼະພີ່ນ້ອງ ອາບນ້ຳອາບໃນ. ໂອ້ ພໍ່ແມ່ ອັນເດືອນ ອັນຕອນນັ້ນນະ ເຈົ້າວ່າເທົ່າໃດກໍ ແສນເທົ່າໃດກໍ ເຈົ້າວ່ານະ? 131,000. ເດືອນໜຶ່ງບໍ່? ໂດຍ. ເດືອນໜຶ່ງ 131,000 ຄ່ານ້ຳພີ່ນ້ອງ. ເພາະວ່າອັນມາ ຄັນຊິເວົ້າກໍມາໃຊ້ນຳກັນຢູ່ພີ້ເບິດເລີຍເນາະ. ໂດຍ. ໄດ້ອອກນຳກັນຢູ່ບໍ່? ຄັນ ວມີລາວອອກ ຄັນລາວບໍ່ມີກໍມີແຕ່ເຮົາ. ແຕ່ວ່າລ່າສຸດນີ້ໄດ້ຈ່າຍຢູ່ບໍ່ມິດ ຫຼືວ່າຊຸມເຈົ້າຈ່າຍເອງ ທີ່ວ່າ 130,000 ນີ້? ເຮົາເຕັດໃນເງິນ. ຮະ? ເງິນເອື້ອຍຄອນ 70. ຕິດໜີ້ເອື້ອຍ? ໂດຍ ຕອນ ອັນນ່າ ຕິດໜີ້ຄ່າຈ່າຍຄ່ານ້ຳນີ້ບໍ່? ໂດຍ ຈົນລາວກໍເຮັດໃຫ້ຊັກເຂົ້າຕະຫຼອດເລີຍ ບໍ່ມີ. ມັນບໍ່ກວຍ ອັນລາວກໍຢ່ານ້ອງ ເຫັນວ່າອັນນັ້ນດຽວ ອຸ້ມຊື່ກໍພໍລະ ເຫັນວ່າລາວອັນນັ້ນ. ອໍ ອັນແຕ່ວ່າຄ່ານ້ຳ 130,000 ນະ ຊຸມເຈົ້ານີ້ເປັນຄົນຈ່າຍເບິດເລີຍ. ເອົ້າ ເພິ່ນບໍ່ໄດ້ຈ່າຍຊ່ອຍບໍ່? ກໍບໍ່ມີຄືກັນ. ທາງນັ້ນກໍບໍ່ມີຄືກັນ. ໂດຍ ແຕ່ວ່າໃຊ້ໄດ້. ໂດຍ ມັນກໍບໍ່ແມ່ນແລ້ວ ເຮົາຕ້ອງຫາຊ່ອຍກັນແລ້ວເຮີ້ຍ ວ່າໃຜກໍບໍ່ມີຄືກັນແລ້ວ. ອາບເຊົ້າອາບແລງ ອາບເຊົ້າແລງເບິດແລ້ວເນາະນ້ຳ. ໂດຍ ພໍຊັ້ນພີ່ນ້ອງເອີຍເນາະ. ອັນນີ້ແລ້ວແຕ່ແລ້ວ ຊຸມເຈົ້າເຄຍບັນຫາກັນເອງເດ້ນີ້ເດີ. ເປັນຈັ່ງໃດ ຫ້າມອັນນັ້ນລະ ປູກເຂົ້າແລ້ວລະບໍ່? ແລ້ວ ແລ້ວຮຽບຮ້ອຍແລ້ວ. ໂດຍ ນີ້ກໍອັນລໍແຕ່ຖາງຫຍ້າຫັ້ນແຫຼະເນາະ. ໂດຍ ເລີ່ມໃຫຍ່ເລີ່ມເປັນຄົນນີ້ຍັງດື້ເດ້ນີ້ເນາະ. ພະລັກນີ້ນອນກິນນົມພີ່ນ້ອງ ຢູ່ເທິງພຸ້ນ. ແມ່ນຫຍັງນະ ຄືແອວແທ້ບັດນີ້? ເອົາ ເຮັດກ່ອມລາວກໍໄດ້. ເອີຍເນາະ ສ່ວນຫຼາຍນີ້ນອນອັນນ່າ ຕອນແລງພີ່ນ້ອງເນາະ ຮັບຄ່ຳຕອນແລງ. ໂອ້ຍ ຜູ້ບ່າວນ້ອຍເຮົານອນກິນນົມສະບາຍເລີຍເນາະ. ຄັກແລ້ວນີ້ ນຶກວ່າຍຸງຫາມໄປແລ້ວນະ ຍຸງປ່າກ້ວຍຫາມເຂົ້າໄປປ່າແລ້ວບໍ່ຈັກ. ເອົາ ແຫຼະພີ່ນ້ອງເອີຍ ກໍຊິໄດ້ເອົາໄມ້ 18 ຕົວນັ້ນມາເຮັດ ຈັກຊິພັງແນວໃດແລ້ວນີ້ພີ່ນ້ອງເອີຍ. ເຮັດແບບເປີດສອງຂ້າງແລ້ວພີ່ນ້ອງເອີຍ ແກ້ໄຂແບບ ອັນນີ້ທຳມະດາກ່ອນຫັ້ນນະ ບໍ່ໄດ້ວ່າເຮັດແບບຫຼູຫຼາດອກພີ່ນ້ອງ ແກ້ໄຂພໍໄດ້ປິດກັ້ນອັນແບບໂຕນີ້ເນາະ ບໍ່ໃຫ້ທາງພະລັກໜີອອກໄປ. ປິດໄປເລີຍນະພີ່ນ້ອງ ເຮັດສອງບານ. ນ້ຳອັນນີ້ກະທາງເອື້ອຍອະລິສາເພິ່ນຊ່ອຍພີ່ນ້ອງເອີຍເນາະ. ໂອ້ ນອນກິນນົມງຽບເລີຍເນາະ. ໂອ້ຍ ບໍ່ໃຫ້ລົງມາສ່ອງອັນນັ້ນເບິ່ງແດ່ບໍ່? ຢູ່ນີ້ບໍ່ຊະ? ບໍ່ໄດ້ຢູ່ໃນຫ້ອງບໍ່? ໃສ່ເບິ່ງຫະ. ອຶບ ອ່ະ ອຶບ ຈະ ເອົາ ເປັນຫຍັງສົບຄືແຕກແທ້ນະ ເປັນຫຍັງນະ? ຮະ? ອໍ ຕະຜາກກໍແຕກອີກແຫຼະ. ໂອ້ ນີ້ແຫຼະນັກຮົບເນາະ ນັກຮົບຕ້ອງມີບາດແຜ ລົງມາບໍ່ໄດ້ເຈົ້າ. ຫາກະຕື່ນນອນອັນນີ້ເນາະ ນອນຢູ່ໃນໝອນຫັ້ນແບບນັ້ນເລີຍ. ໂອ້ ມາ ມາ ມາລົງມາ ເດີ ດູເປີດເດີ. ອຶບ ມາ. ໂອ້ ບໍ່ຢ້ານເນາະ ມາກໍຍັງມາຄືເກົ່າເນາະ. ໂອ້ ອີ່ໝໍກິນນົມ ຫຶ ໂອ້ ປາກແຕກ ໄປເສີມຈົມູກມາບໍ່ນີ້ ຮະ? ຮຶບ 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 ຍ່າງມາເອົານົມຍື່ນໃຫ້ ແລ້ວກໍອັນນັ້ນໄດ໋ພີ່ນ້ອງ. ເອົາ ຢືນບາດນີ້. ສະຫຼຸບແລ້ວນີ້ກະໂຕລາວຍືດບໍ່ ຫຼືວ່າລາວຈ່ອຍ? ຍືດໄດ໋ເນາະ. ໂຕຍືດໄດ໋ນີ້ພີ່ນ້ອງ ຄືຮູ້ສຶກວ່າໜ້າຄືຊິຜອມໆໜ້ອຍໜຶ່ງເນາະ. ໂດຍ ມັນໃສ່ຍືດແນ່ນອນເລີຍ ແລ້ວກິນນົມເດ້. ນົມເປັນໃດ ເບິດແລ້ວບໍ່ ໃກ້ແລ້ວບໍ່? ເອົານີ້ ພະລັກ ເອົານີ້ ເຮີດ ລະວັງເດີ ນີ້ ນີ້ ເອົາ ມາລົງມາ ເຫັນໄໝ ມາລົງ ມາ ເບິ່ງ ເບິ່ງ ອຶບ ເອົາ ຫຼິ້ນຢູ່ລຸ່ມພີ້ ເອົາ ເອົາ ຍ່າງບາດນີ້ ເອົານົມນີ້ ຍັງຫຼາຍເຕີບຢູ່ນົມເນາະ. ເພາະວ່າກິນແຕ່ລາວຜູ້ດຽວນີ້ລະວ່າ. ອັນພໍ່ກັບແມ່ບໍ່ໄດ້ກິນລະວ່າເນາະ? ບໍ່ ລາວກິນຢ້ານ ຢ້ານບໍ່ມີເງິນ. ເອົາແພງໄວ້ໃຫ້ລູກຫັ້ນແຫຼະກິນເດີ. ພໍ່ກັບແມ່ບໍ່ຕ້ອງກິນກໍຢ່າ ເອົາໄວ້ໃຫ້ລູກນີ້ແຫຼະ. ໄປ ແລະບັດນີ້ເນາະ ລົ້ມແຕ່ຈັກມື້ແລ້ວກໍເນາະ? ສອງມື້ນີ້ ສອງມື້ນີ້ແຫຼະ. ປ້າ ໄປລົ້ມຢູ່ໃສນີ້ນະ? ລົ້ມ ຂ້າງຫ້ອງນ້ຳບໍ່? ໂດຍ. ຜົມກໍຍັງບໍ່ຕັດຢູ່ ຜົມກໍເນາະ. ໂອ້ຍ ໄປເຮັດວຽກຕະຫຼອດ. ພໍ່ແມ່ກໍບໍ່ວ່າງເນາະ ເຮັດວຽກຕະຫຼອດ. ໃສອັນເອື້ອຍໄດ້ສະ ເມືອແລ້ວບໍ່? ເມືອ ມາກະສາມມື້ນີ້. ໂອ້ ນຳເຂົ້າແລ້ວແມ່ນລາວເມືອເລີຍ. ໂດຍ. ໃຜອາບນ້ຳຫັ້ນ? ຜູ້ສາວຈັກບໍ່? ໄປເກັ່ງແຫຼະ ໄປພຸ້ນຕະຫຼອດ. ໄປໄກເດ້ເນາະ. ໂດຍ. ໄປວິ່ງໄປຕະຫຼອດພີ່ນ້ອງ. ພຸ້ນລະ ໂຄ້ງໄປພຸ້ນ. ມີແຕ່ລະວັງ ຄັນວ່າມັນອອກທາງຢາງເນາະ ເດັກນ້ອຍ. ມີແຕ່ວ່າອັນນັ້ນນະ ອ້າຍຊິມາແຈ້ງນຳ ເພາະວ່າມາມື້ນັ້ນຊຸມເຈົ້າກໍບໍ່ຢູ່ເດ້. ອັນນ່າ ດຽວອ້າຍຊິຫາເບິ່ງເງິນໃຫ້ຊ່າງເພິ່ນມາເຮັດປະຕູ ເປັນປະຕູໄມ້ເດີ. ແຕ່ວ່າຊິຫາໃສ່ຕາໜ່າງແບບຊີ້ແຫຼະ ເຮັດເປີດອອກສອງຂ້າງກ່ອນເນາະ ພໍໄດ້ປິດບໍ່ໃຫ້ພະລັກອອກໄປ. ຊິໃຊ້ແບບບານພັບເປີດເອົາແດ່ນະ. ໃຊ້ໄມ້ 48 ໂຕນີ້ແຫຼະ. ຕອນທີແລກວ່າຊິເອົາໄມ້ 18 ໂຕນີ້ໄປຍົກໄປເຮືອນນ້ອງອອນ ບໍ່ໄດ້ເອົາໄປແລ້ວ ຊິເອົາໂຕນີ້ມາເຮັດປະຕູໃຫ້ເດີ. ໄມ້ຂອງທາງອາຈານທີ່ວ່າເອົາໄມ້ມາໝອກໂຕນີ້ແຫຼະພີ່ນ້ອງ. ດຽວຊິຖາມເບິ່ງທາງຊ່າງກ່ອນ ທີ່ວ່າເພິ່ນວ່າງກັນແມ່ນໃຫ້ເພິ່ນມາເຮັດໃຫ້ ເພາະວ່າເພິ່ນມີອຸປະກອນຄົບແດ່. ທາງເຮົານີ້ກໍເຮັດນັ້ນຢູ່ພີ່ນ້ອງ ຢ້ານວ່າມັນບໍ່ນັ້ນ ເຄື່ອງກໍບໍ່ມີແດ່. ຈ້າງເພິ່ນຈັກແສນຈັກຊາວເນາະ ແລ້ວກໍຈັ່ງວ່າກັນພີ່ນ້ອງ. ບໍ່ເຫິງປານໃດດອກ ເພາະວ່າໄຟກໍມີຢູ່ນີ້ແດ່. ກົບອອດແອດອອດແອດ ແຕ່ກໍຕອກຕະປູໃສ່ປະກອບ ກໍເອົາຕາໜ່າງມາຕອກໃສ່ກໍໄດ້ແລ້ວເນາະ ຍາກດອກ. ຊື້ບານພັບ ຊື້ລູກກອກລູກກອນຫຍັງມາ. ເອົາບໍ່ໜົມ ເອົາບໍ່ ເອົາບໍ່ຂະໜົມນະ? ພຸ້ນ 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 ຂະໜົມຢູ່ພຸ້ນ. ຜອມເນາະ. ລາວຈ່ອຍ ອັນນ່າ ອັນຫຍັງເກາະ ເວລານອນກາງຄືນນີ້ ລາວຍ່ຽວໃສ່ໝ່ອງນອນຢູ່ບໍ່? ບໍ່ໄດ້ເຮັດເພິດໃສ່ໄດ້ນີ້ເນາະ. ແມ່ນຫຍັງນະ? ລາວບໍ່ກິນເຂົ້າສອງມື້ນີ້ ບໍ່ກິນເຂົ້າ. ແຕ່ວ່າກິນນົມເນາະ. ແຕ່ລາວກິນເຂົ້າຫຼາຍແລ້ວ ລາວບໍ່ກິນ. ຂອງພໍ່ຈັ່ງວ່າໜ້າ ເພາະວ່າຈັ່ງພຽວໆເນາະ ເພາະວ່າບໍ່ໄດ້ກິນເຂົ້າຊະນີ້. ບໍ່ໄດ້ກິນເຂົ້າ. ບໍ່ແມ່ນໃດ໋ ເດັກນ້ອຍນັ້ນ ສ່ວນຫຼາຍນັ້ນ ຖ້າກິນນົມນັ້ນ ເດັກນ້ອຍກໍຊິປະເຂົ້າເດ້ ມັນຊິເປັນແນວນີ້. ກັບລາວຍືດແດ່ແລ້ວນີ້ນະ ເພາະ ແຕ່ລາວກິນນົມ ລາວກິນເຂົ້າ. ເພາະວ່າໜຶ່ງມານີ້ລາວກິນນົມແລ້ວກໍມັນຍືດເດ້ເດັກນ້ອຍ. ໃສ່ສະບາຍດີກ່ອນ. ສະບາຍດີລະ ສະບາຍດີກ່ອນ ສະບາຍດີ ສະບາຍດີກ່ອນ ສະບາຍດີລຸງ ສະບາຍດີກ່ອນແຫຼະ. ແອ້ມລະ ແອ້ມລະ ແອ້ມລະບໍ່? ເອີຍເນາະ ເບິ່ງ ລະວັງເດີ ຍ່າງມານີ້ ນ້ຳນີ້ທະລັກ ພະລາດເດ້ນີ້. ເອົາເບິ່ງ ເອົາແອ້ມມາ ແອ້ມ ແອ້ມບໍ່? ຫຶ? ໃຈລຸງ ເອົາ ຂອບໃຈກ່ອນ. ຂອບໃຈ ຂອບໃຈ. ອ້າວ ບັງເດີ ນ້ອງນອນຢູ່ຫັ້ນ. ເນາະ ເອົາບໍ່? ເອົາ ຂອບໃຈກ່ອນລະ ເອົາ ໃຫ້ບໍ່ເອົາບາດນີ້ເນາະ. ໂອ້ຍ ເຮັດແນວໃດນີ້ເບິ່ງ. ໄດ້ຫຍັງໄດ້ກິນເຂົ້າຕອນຄ່ຳຕອນແລງເນາະ? ບໍ່ມີ. ໄປຫາ ມະເຂືອມີຢູ່ບໍ່? ພໍມີຢູ່ບໍ່? ພໍໄດ້ກິນຢູ່ເນາະ. ແອມ ແອມ ເອົາເດີ ເອົາ ເບິ່ງແດ່ ນ້ອງກໍຢາກຂະໜົມນຳບໍ່ຈັກອັນນີ້ບໍ່? ວ່າຕິ ນ້ອຍໆ ຊ່ຳນີ້ຊິຢາກຂະໜົມ. ຈະບໍ່ແມ່ນຍ່ຽວບໍ່ຈັກ. ເອົາ ແອມ ເອົາ ລອງກິນເບິ່ງ. ໂອ້ ຕະຜາກແຕກເລີຍເນາະ. ໂອ້ຍ ສະ ແລ້ວຢາກນອນບໍ່? ບໍ່ແມ່ນສຽບທ້ອງບໍ່? ອ້າຍເນາະ ເບິ່ງກ່ອນ. ຄັນວ່າມີອັນ ໃຜຄົນໃດຄົນໜຶ່ງເອົາຂະນ້ອຍ ຍັງວ່າໃຫ້ເຈົ້າຍ່າງໄປລົດອ້າຍ ອ້າຍຊິເອົາໝາກອັນນັ້ນມາຝາກຢູ່ດອກ. ອັນຈັກແມ່ນໝາກຫຍັງໃດ ພີ່ນ້ອງ ເອົາມາຕົ້ມໃຫ້ພະລັກນະ ຫຍ້ຳເຖິງຊິນັ້ນຢູ່ດອກ. ຕົ້ມໜຶ້ງກິນຈັບແຈ່ວນະ ມັນເປັນໝາກອັນມາແຕ່ໃຕ້ພຸ້ນນະ ເຂົາເຈົ້າມາຝາກ ມາຈັກສີ່ຫ້າລູກນະ ພໍໄດ້ຕົ້ມໃຫ້ພະລັກຫຍ້ຳ. ເອົາ ອາບນ້ຳຢູ່ນີ້ເນາະ. ອັນເລີ່ມມາອາບຢູ່ນີ້ແຕ່ເຫິງແລ້ວແມ່ນບໍ່ເນາະ? ເຄຍກັນເອງຫັ້ນແຫຼະ ຊຸມເຈົ້າກໍເດີ ອາບນ້ຳກໍຫານກັນແຫຼະ. ດຽວວ່າບໍ່ມີເງິນ ບໍ່ມີເງິນ ບໍ່ມີເງິນຈ່າຍຄ່ານ້ຳ ບັດຜູ້ໃຊ້ບັດບໍ່ຖາມ ມັນກໍບໍ່ແມ່ນແລ້ວ ຊຸມເຈົ້າກໍຕ້ອງຖາມເຄຍກັນເອງແລ້ວ. ເຮົາຖາມແລ້ວຕອນນັ້ນລາວ ມີຄືກັນ. ມັນບໍ່ມີກໍ ອັນຊິໃຊ້ກັບຄົນອື່ນແບບຊີ້ຕໍ່ໄປ ມັນກໍບໍ່ໄດ້ແລ້ວອະ. ເຮົາຕ້ອງ ແມ່ນຢູ່ລອບແລກນະວ່າບໍ່ມີ ເຮົາກໍບໍ່ຈ່າຍ ເຮົາກໍໂອເຄ ແຕ່ວ່າລອບຕໍ່ໄປເດ້ຊະ ຖ້າບໍ່ຈ່າຍເລີຍ ເຈົ້າກໍຊິໄຫວຢູ່ບໍ່ຊະ? ເດືອນລະແສນປາຍ ເດືອນລະເກືອບ 200 200 ເນາະ. ມັນກໍບໍ່ໄຫວແລ້ວ ແຕ່ຈ່າຍເຈົ້າບໍ່ເຂົ້າປານນີ້ ເຄຍກັນເອງຫັ້ນແຫຼະເນາະ. ບໍ່ໄຫວແລ້ວ ເຮົາບໍ່ມີເງິນເຕີມນ້ຳມັນແລ້ວ ບໍ່ໄຫວແລ້ວ ບໍ່ມີ ໄຫວໄດ້ເນາະ. ໂດຍ. ມັນໃຊ້ຈ່າຍແບບຊີ້ແຫຼະ. ຍ່ຽວແລ້ວຫະ. ໃຊ່ນະ ພະລັກຍ່ຽວບໍ່? ຍ່ຽວແລ້ວ. ເຮັດແນວໃດຊະພີ່ນ້ອງເນາະ? ໃສ ເອີ້ນໃຜ? ຫື? ຖ້າຢູ່ນີ້ເດີຊະເດີ ດຽວໄປເອົາມາໃຫ້. ເພາະວ່າລາວຍາກລູກພີ່ນ້ອງ ໄປເອົາມາໃຫ້ ມາຕົ້ມຈັກສາມສີ່ໝາກ. ໄປເດີ ເມືອປ່າແລ້ວ ບາຍ ໄປແລ້ວ ໄປເດີ. ເອົາ ດຽວເອົາໝາກນັ້ນມາຝາກລາວກ່ອນ ພີ່ນ້ອງ ຕົ້ມໃຫ້ທາງພະລັກ ເພິ່ນຊິກິນຢູ່ດອກເດັກນ້ອຍ ເພາະມັນນິ້ມເນາະ ມັນເປັນຜົນໝາກໄມ້ຊະນິດໜຶ່ງ ພີ່ນ້ອງເອີຍ. ເອົາເນາະ ມາຕໍ່ນຳກັນອີກ. ອໍ ສົມມຸດຄົນດື້ອີ່ຫຼີນີ້ເນາະ. ຍ່າງມາອີກຄືເກົ່າ. ເອົາ ຫິ້ວເອົາ ຫິ້ວເອົານີ້. ເອົາ ຈັບເລີຍ. ເອົາ ນີ້ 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 ຫິບຈັບໃສ່ມືນີ້ ມາ. ໄປ ໄປ ເມືອໄປ ມຸດຫຼາຍ ມຸດຫຼາຍ ເມືອເຮືອນ ເມືອເຮືອນ ໄປຍ່າງ. ໂອ້ຍ ອ່ອນຊອນເດັດໆ ຍ່າງ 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 ໄປ ມຸດຫຼາຍ. ໃຊ້ຖົງເທົ້າເກີບງາມນີ້ຢູ່ໃສນະ? ເອົາ ມື້ໜ້າຈຶ່ງໃສ່ຊະເນາະ. ເບິ່ງເດີ ເດີ ຍ່າງຄືຄົນເມົາເຫຼົ້າແທ້. ປ່ຽງອີກແລ້ວ. ມັນໃຊ້ບໍ່ຢາກແລ້ວຂະໜົມນີ້. ກິນນົມ. ກິນນົມຫຼາຍແຫຼະເນາະ. ເອົາ ອັນນີ້ແຫຼະເດີນ້ອງຮັງເດີ. ໂອ້ຍ ຂອບໃຈເດີ. ອັນນ່າ ເຄີຍກິນຢູ່ລະວະ? ບໍ່ເຄີຍ. ຜ່າເດີ ຜ່າປະມານອັນຈັກສີ່ຊິ້ນລະຕົ້ມເດີ. ຜ່າ ມີແຕ່ຕົ້ມກິນກັບແຈ່ວກັບເຂົ້າຫັ້ນນະເດີ. ມັນໄດ້ໃຫ້ພໍ່ລັກຫັ້ນໄດ້ຫຍ້ຳກິນເດີ. ໂດຍ. ຕົ້ມແລ້ວມັນຊິເປື່ອຍໝາກອັນນີ້ນະ. ຜ່າຈັກສີ່ຊິ້ນ. ບໍ່ເຄີຍເຫັນ. ໂອ້ ແພງຢູ່ເດ້ນີ້ ແພງໝາກນີ້. ມັນຍັງກິນບໍ່ໄດ້ລູກ ຕົ້ມເດີ ໃຫ້ແມ່ເຈົ້າຕົ້ມໃຫ້ເດີ ກັບໝາກເຂືອນີ້ແຫຼະ ຢູ່ນີ້ແຫຼະເດີ. ເອົາໄວ້ກິນ. ວັນເວລານີ້ກໍຄ່ຳໄວພີ່ນ້ອງເອີຍ. ໂອ້ຍ ມື້ອື່ນອາເຈືອງບໍ່ໄດ້ໄປໃສບໍ່ຊັ້ນເນາະ? ຈັກແລ້ວ. ລາວຫາກະເມືອທາງສວນ. ທາງສວນບໍ່? ໂດຍ ແລ້ວສັກເຂົ້າທາງສວນ. ສັກເຂົ້າກະທາງສວນ. ໂດຍ. ເອົາ ເອົາແຫຼະ ຕາມນັ້ນເດີສານ້ອງເດີ. ໂດຍ. ເອົາ ດຽວພໍລະ ດຽວມາຢ້ຽມຢາມໃໝ່ເດີນ້ອງເດີ. ສະບາຍດີ. ໂອເຄ ເອົາເນາະ. ໂອ້ ນ້ອງເມສາກັບພີ່ນ້ອງເນາະ ສົມຊື່ດີເນາະ ອຶກລີຢູ່ ນ້ອງເມ. ໄປກັບກ່ອນບາດນີ້ເດີ. ມາແມ່ ຊິໄປໃສນະ? ບໍ່ເມືອເດີ. ຫັ້ນ ຢາກໄປໃສນະ? ຢາກໄປ ຄັນມີປະຕູນະປິດໄວ້ເນາະ ແລ້ວແລ້ວແບບນີ້. ເມສາກໍໄຫ້ ລາວກໍຢາກໄປແຫຼະ. ໃຫ້ລາວນັ່ງຢູ່ຫັ້ນແຫຼະ ບໍ່ແຕ່ລາວກໍຢ່າ. ເອົາ ມື້ອື່ນລຸງມາດິນໃໝ່ເດີ. ໄປແລ້ວ. ເອົາ ພີ່ນ້ອງເນາະ ເພາະວ່າມັນ ອັນນີ້ພີ່ນ້ອງ ຖ້າວ່າຖ່າຍເດັກນ້ອຍສຽງໄຫ້ຫຼາຍກໍເຮົາ ຊ່ອງເຮົານີ້ແຫຼະພີ່ນ້ອງເນາະ. ໄປແລ້ວ ໄປແລ້ວ ບໍ່ໄຫ້ ບໍ່ໄຫ້ ໄປແລ້ວ ໄປແລ້ວ. ໂອ້ຍເນາະ ຢາກໄປນຳພີ່ນ້ອງເອີຍ. ເອົາເນາະ ດຽວຈັ່ງມາຢ້ຽມຢາມຖາມຂ່າວນຳກັນອີກເນາະ ພະລັກນ້ອຍພີ່ນ້ອງເອີຍ. ມື້ນີ້ພໍ່ນ້ອງເປວລາພີ່ລານ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າພີ່ນ້ອງເນາະ ຄ່ຳມືດແລ້ວພີ່ນ້ອງເອີຍ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.